ດຽວໄປກັບນ້ອງໃບຈັກໜ້ອຍໜຶ່ງ. ດຽວເມືອເບິ່ງ ເມືອຮູ້ຈັກກັບນ້ອງຕື່ມອີກ. ນ້ອງຢູ່ກັບປ້າບໍ? ແມ່ນ ປ້າກໍຢູ່ເຮືອນ. ໄດ້ຍິນຫຼາຍຄົນເວົ້າໃຫ້ຟັງຢູ່ວ່າ ນ້ອງເປັນລູກກຳພ້າເນາະ ມາຢູ່ນຳເພິ່ນໄດ໋. ເປັນນ້ອງແມ່ບໍ? ໂດຍ ນ້ອງຄິງໆເລີຍເນາະ. ເປັນນ້ອງຫຼ້າບໍ? ນ້ອງຫຼ້າຂອງແມ່ບໍ? ຫ່າງກັນຈັກປີນີ້ກັບຫຼານນີ້? ນີ້ນະ 24 ແລ້ວຂ້ອຍ. ເຈົ້າ 24 ອັນນີ້ 25. ບໍ່. ນັບວ່າເປັນບຸນ ທີ່ອ້າຍໄດ້ມາພົບນາງ ຜູ້ສາວໜ້າດ້ານ ໜ້າສີດາ ບ້ານທົ່ງເມືອງຫຼວງ. ອ້າຍຄົນບ້ານໄກ ໃນໃຈຫວັງຢາກເດີນຄວງ ໂອ້ສາວເມືອງຫຼວງ ຂໍເດີນຄວງ ຊິໄດ້ບໍ່ເດ? ສາວດົງໂພສີ ງາມອີ່ຫຼີ ສາວບ້ານວັງຢ້ຽມ ຢາກເປັນຄູ່ຄຽງ ສາວວັງຢ້ຽມ ໂພນຄໍຄົນດີ ຜູ້ສາວບ້ານຊົງ ບ້ານຍາງ ຂໍຝາກໄມຕີ ດອນແກ້ວກວານສາມແຫ່ງນີ້ ວັງຫີນຄົນດີ ອ້າຍນີ້ຄິດນຳ. ສາວໜ້າຕານ ລືມແລ້ວບໍ່ ສົງການປີນັ້ນ ເຮົາສັນຍາກັນ ຊິຮັກໝັ້ນທີ່ຖ້ຳກອງຫຼໍ່ ເຄີຍກິນເຫຼົ້າໄຫສາມໄຫວ້ ຈຳໄດ້ບໍ່ນໍ ອ້າຍເມົາເຫຼົ້າໂທຈົນພໍ ລືມແລ້ວບໍ່ນໍ ສາວໜ້າຕານ ກ່ອນອ້າຍຊິລາ ຂໍຝາກສຽງມາໃຫ້ນ້ອງ. ສະບາຍດີ. ຮອດແລ້ວພີ່ນ້ອງ ບ້ານທ່າຂັນແກ້ວ ບ້ານທ່າຂັນແກ້ວນີ້. ນີ້ ມາຈອດຢູ່ກັບຕົວໜ້າເຮືອນໂລດ. ສະບາຍດີ. ໂອ້ຍ ຄັນບໍ່ມາ ຂ້ອຍຢ້ານສາວທ່າຂັນແກ້ວຈົ່ມຫາ ກໍເລີຍມາ. ກຳລັງເຮັດອີກເລີຍນີ້. ໂອ້ຍ ວຽກບ້ານການເມືອງເນາະ ບ້ານວຽກເມືອງ. ດຽວແວະຫຼິ້ນນີ້ຈັກໜ້ອຍໜຶ່ງກ່ອນ. ໄປ ທີມງານກໍໄປແລ້ວລະພີ່ນ້ອງເອີຍ ໄປເຮືອນສາວໃບລະ. ດຽວຈັກໜ້ອຍເຮົາຕາມໄປ ເຮົາໄປນຳນ້ອງພອນກ່ອນ. ເຮືອນນ້ອງພອນ ເສຍດາຍແຕ່ເອື້ອຍເພິ່ນບໍ່ຢູ່ລະ. ພອນເອີຍ ພອນ ສາວພອນ ຢູ່ໃສນໍ? ສາວພອນເອີຍ. ໂອ້ຍ ໂອ້ ຈັກໂຕໝູໂຕໝາໂຕເປັດໂຕໄກ່ໂຕໝານ້ອຍຄືຫຼາຍ. ໃສສາວພອນຢູ່ໃສ? ໂອ້ ໂຕໝາຈັກໂຕນີ້? ເນາະ ຈັກໂຕໝານ້ອຍນີ້? ເອແທ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພີອີກ ເຈັດ ແປດ ປາດໂຕ 90 ເບາະ. ອ່ະ ດຽວລໍນ້ອງພອນອອກມາກ່ອນ. ໂອ້ ເອົາມາຕຳພີ້. ເອົາໃສ່ວ່າໄປຕຳພຸ້ນ ມານຳສາວພອນກ່ອນ. ໂອ້ຍ ງາມຈົນໝາເຫົ່າ. ແມ່ນໃຜນີ້? ອ້າວ ແມ່ນໃຜນີ້? ເຮີ້ຍ ມາຫາສາວພອນ. ສະບາຍດີອີກເທື່ອໜຶ່ງ. ສະບາຍດີ ຂຶ້ນເທິງເຮືອນເລີຍ. ຢ່າໄປກວນເດ້. ນ້ອງພອນ ໂອ້ ນ້ອງພອນ ສະບາຍດີນ້ອງພອນ. ສະບາຍດີ. ບໍ່ສະບາຍປານໃດ. ຂີ້ອາຍນີ້ມັນກໍນານໄດ້ຜົວແລ້ວ. ຄຸນໄປໄທນານແຄ່ນີ້ ຄຸນກໍຍັງສວຍເປັນຢູ່ເນາະ. ທ່ານໄດ້ຖ່າຍໄປຊິພໍ. ສະບາຍດີນ້ອງໃບ. ສະບາຍດີ. ໂອ້ ນ້ອງໃບ ນ້ອງພອນ ນຳມາຮອດເຮືອນຮອດຊານເລີຍ. ເສຍດາຍແຕ່ອ້າຍບໍ່ໄດ້ໄປຮອດເຮືອນຂອງນ້ອງເນາະ. ມື້ນີ້ມາລວມໂຕກັນກິນຕຳບັກຫຸ່ງ. ໂດຍ. ມາຕ້ອນຮັບອ້າຍໆເນາະ. ໂອ້ ສາວພອນງາມເປັນພິເສດເດ້ມື້ນີ້. ມື້ນັ້ນໄປເຕັ້ນຂະໜາດແມ່ນບໍ່ນ້ອງພອນ? ມີສາຍອ້າຍລາຍງານມາຢູ່. ເຕັ້ນບໍ່ເກັ່ງເນາະ. ເພິ່ນໃຜເກັ່ງກວ່າໝູ່? ນ້ອງໃບບໍ່? ເຕັ້ນບໍ່ເປັນເລີຍ ຢືນຢູ່ ໂຍກຄ່ອຍ ໆ. ແມ່ນ ເຕັ້ນບໍ່ເປັນເລີຍ. ດຽວໄປກັບນ້ອງໃບຈັກໜ້ອຍໜຶ່ງ. ດຽວເມືອເບິ່ງ ເມືອຮູ້ຈັກກັບນ້ອງຕື່ມອີກ. ນ້ອງຢູ່ກັບປ້າບໍ່? ແມ່ນ ປ້າກໍຢູ່ເຮືອນ. ໄດ້ຍິນຫຼາຍຄົນເວົ້າໃຫ້ຟັງຢູ່ວ່າ ນ້ອງເປັນລູກກຳພ້າເນາະ ມາຢູ່ນຳເພິ່ນແຕ່ນ້ອຍ. ດຽວເຮົາຊິໄປເບິ່ງເຮືອນຊານເພິ່ນຈັກໜ້ອຍໜຶ່ງພີ່ນ້ອງ ເຜື່ອມີຜູ້ໃດຢາກມາເປັນເຂີຍທາງນີ້ເນາະ ວ່າຊັ້ນ. ໄປໆ ນີ້ຄືບ້ານທ່າຂັນແກ້ວ ກໍເປັນຄຸ້ມໜຶ່ງຂອງບ້ານນາຫ້າງ ເມືອງນາກາຍ ແຂວງຄຳມ່ວນຂອງເຮົາ. ໃສ? ຫຼັງສີຂຽວນີ້. ອໍ ຫຼັງສີຂຽວນີ້. ໂອ້ ກໍຢູ່ນຳເພິ່ນກໍໂອເຄເດ້ນີ້. ຢູ່ຈັກຄົນກໍ? ຢູ່ປະມານແປດ ແຕ່ວ່າໄປເຮັດວຽກໝົດລະ. ມີໜ້າປັດຈຸບັນ? ຫື? ມີໜ້າປັດຈຸບັນຈັກຄົນ? ມີ ທີ່ຢູ່ປະຈຳຕອນນີ້ເລີຍ? ມີເຈັດ. ເຫຼືອເຈັດຄົນທີ່ຍັງກິນຢູ່ນອນຢູ່ນີ້ເນາະ. ທາງຫຼັງນີ້ເດ ເຮືອນໃຜ? ອັນນີ້ກໍເຮືອນປ້ານຳ. ສ່ວນຫຼາຍກໍອິນຢູ່ພຸ້ນແດ່ ກິນຢູ່ພຸ້ນແດ່ ເຮືອນຫຼັງນີ້. ຕິດຢູ່ຫັ້ນແດ່. ແລ້ວນ້ອງນອນ ແລ້ວນອນຢູ່ເຮືອນຫຼັງໃດ? ເຮືອນຫຼັງນີ້. ເຮືອນຫຼັງນີ້ ຈັກຄົນນອນຢູ່ເຮືອນຫຼັງນີ້? ປະມານໝົດຄອບຄົວຫັ້ນແຫຼະ. ດຽວເຮົາໄປນັ່ງລົມກັນຢູ່ພີ້ຈັກໜ້ອຍໜຶ່ງ. ອັນນີ້ເປັນເຮືອນຄົວຫວາ? ແມ່ນ ຄົນຫົກ. ອັນນີ້ແມ່ນຫຍັງ ນ້ຳສ້າງ? ແມ່ນ. ໂອ້ ໃຊ້ນ້ຳສ້າງ. ຫຼານບໍ່ນີ້? ຫຼານ. ໂອ້ ເພິ່ນມີຝາປິດນຳເນາະ ມີຝາປິດເລີຍ. ສະບາຍດີ. ສະບາຍດີບໍ່ແມ່ອ້າຍ? ຂີ້ອາຍ. ຂີ້ອາຍແທ້. ເອົ້າ ຫຍັງວະ? ໂອ້ ດຽວນັ່ງລົມຫຼິ້ນກັບນ້ອງໃບຢູ່ນີ້ຈັກໜ້ອຍໜຶ່ງ ຈັກໜ້ອຍໜຶ່ງກ່ອນ. ໂອ້ ຄັກແຮງເນາະ ຢູ່ນີ້ເນາະ ນັ່ງຫຼິ້ນຢູ່ນີ້. ໂອ້ ເຢັນດີ. ໂອ້ ນັ່ງຢູ່ພີ້ກໍເຢັນນະ. ຄືພາໄດ້ໄປພຸ້ນຊັ້ນນະ? ບໍ່ຮູ້ ອັນວ່າຈະໄປເບິ່ງອັນເຂົາເຈົ້າໜຶ້ງເຂົ້າ. ໂອ້ຍ ມາເຮັດຕຳໝາກຫຸ່ງ ຕຳໝາກແຕງຢູ່ພີ້ ມັນກໍສະຫວາດສະເຫວີຍກ່ອນ ອັນນີ້ນະ. ຢູ່ຫັ້ນມັນ ເຮືອນເພິ່ນມັນບໍ່ມີພື້ນທີ່ເນາະ. ພື້ນຖານຂອງນ້ອງແທ້ໆລະ ຄົນບ້ານນີ້ຫວາ? ແມ່ນ ຄົນບ້ານນີ້. ແຕ່ພໍ່ແຕ່ແມ່ກໍເກີດຢູ່ນີ້ເລີຍ? ແມ່ເກີດຢູ່ນີ້ ພໍ່ເລີຍອັນຢູ່ຫົວພູ. ໂອ້ ພໍ່ເປັນຄົນຫົວພູນາກາຍພຸ້ນ. ແມ່ນ. ແລ້ວເພິ່ນກໍມາຢູ່ພີ້ບໍ່? ມາເປັນເຂີຍຢູ່ພີ້ບໍ່? ພໍ່ຫະ? ແມ່ນ. ວັນນີ້ພໍ່ກັບແມ່ໄດ້ເປັນແນວໃດ? ເລົ່າໃຫ້ຟັງເດີ. ອັນ ນ້ອງກໍບໍ່ຮູ້ຄືກັນ. ພໍ່ກັບແມ່ແຍກກັນແຕ່ນ້ອຍ. ໂອ້ ແຕ່ນ້ອງຈຳຄວາມບໍ່ໄດ້ພຸ້ນນະ? ແມ່ນ. ມີຄົນເລົ່າໃຫ້ຟັງບໍ່ ແຕ່ຕອນຈັກປີ? ໃຫຍ່ມາເຂົາເຈົ້າຈຶ່ງບອກ ບໍ່ຮູ້ຊ້ຳ. ໂອ້ ໜ້າແມ່ຕົວເອງເຄີຍເຫັນບໍ່? ເຄີຍ. ແຕ່ໜ້າພໍ່ລະບໍ່ເຄີຍ? ແມ່ນ. ຮູ້ແຕ່ວ່າເພິ່ນຄົນຫົວພູ. ແມ່ນ. ແລ້ວປັດຈຸບັນນີ້ກໍບໍ່ເຄີຍເຫັນເລີຍ? ບໍ່ເຄີຍ. ຮູ້ຊື່ຢູ່ບໍ່ລະ? ແຕ່ວ່າບໍ່ເຄີຍເຫັນໜ້າຈັກເທື່ອ. ຢາກໄປເຫັນເພິ່ນບໍ່? ພໍ່ອະ. ຮູ້ຢູ່ວ່າເພິ່ນຢູ່ໃສ? ພໍ່ອັນປັດຈຸບັນນີ້ມີອັນພໍ່ແທ້ເລີຍ ອັນເປັນທະຫານເດ້. ພໍ່ແທ້ໆຫັ້ນນະ? ແມ່ນ ອັນຜູ້ແຍກກັນໄປ. ແຕ່ບໍ່ ແຕ່ອ້າວຕິ ຕອນນີ້ແມ່ນລາວເສຍລະ. ສະຫຼຸບແລ້ວຄືນ້ອງໃບນີ້ບໍ່ໄດ້ເຫັນໜ້າພໍ່ຈັກເທື່ອເລີຍ. ແມ່ນ. ຕັ້ງແຕ່ເກີດມາ ເຫັນແຕ່ຮູບ. ເຫັນແຕ່ຮູບເນາະ. ແມ່ນ ຮູບກໍຈະເກັບໄວ້ໃສລະ ເລີຍພາເກັບໄວ້. ຄັນບໍ່ມີຮູບມັນກໍຄືຊິບໍ່ເຫັນເນາະ ເພາະວ່າແຕ່ກ່ອນກໍເຂົາເຈົ້າກໍຊິຖ່າຍຮູບໄວ້ຢູ່ແລ້ວ. ຕອນອັນແມ່ເສຍກໍຍັງນ້ອຍໆໜຶ່ງ ປະມານ 13 ປີ ຫຼືວ່າ 12 ປີນີ້ລະ ບໍ່ຮູ້ຫຍັງ. 13 12 ປີ. ແມ່ນ. ຫຼືວ່າ 12 ຫາ 13 ແມ່ນມັ້ງ ຕອນແມ່ເສຍຫັ້ນນະ. ແມ່ນ ບໍ່ຈື່ປານໃດ ຕອນນັ້ນບໍ່ໄດ້ຫຼິ້ນໂທລະສັບເດ້. ມັນກໍເລືອນລາງແລ້ວເນາະ. ແມ່ນ ໄດ້ຮອດ 4-5 ປີລະ. ໂອ້ ກາຍຕິບໍ ລືມ. ຈົນລືມໄປແລ້ວເນາະ. ຜູ້ໃດທີ່ນ້ອງຈື່ໜ້າແຮງທີ່ສຸດຊຸມື້ນີ້? ຮະ ມື້ນີ້ຫວາ? ຜູ້ບ່າວ. ຈື່ຜູ້ບ່າວໃດ? ຜູ້ບ່າວນີ້ຈື່ບໍ່ລືມ. ບໍ່ ລືມຫັ້ນແຫຼະ ບໍ່ເຄີຍເຫັນ. ບໍ່ມີຮອດຜູ້ບ່າວໃຫ້ລົມ. ໂອ້ຍ ເຊື່ອຢູ່ບໍ່ພີ່ນ້ອງເອີຍ? ແທ້ ບໍ່ມີຜູ້ບ່າວ. ນີ້ ວ່າບໍ່ມີຜູ້ບ່າວ ຫາກົ້ມໜ້າ ບໍ່ກ້າສົບ ບໍ່ກ້າເບິ່ງໜ້າ. ແຊັດມາ ມັນມີແຕ່ເຂົາແຊັດມາຫຼິ້ນຊື່ໆເນາະ. ແມ່ນ. ແຕ່ວ່າລົມເປັນຕົນເປັນໂຕບໍ່ມີເນາະ. ຢາກມີຢູ່ບໍ່? ບໍ່ ບໍ່ຢາກມີ. ເປັນຫຍັງ? ບໍ່ຢາກລົມໃຜ. ບໍ່ຢາກລົມໃຜ ຍັງຢາກໃຊ້ຊີວິດໂສດຢູ່. ແມ່ນ. ແຕ່ລົມໄດ້ ແຕ່ວ່າບໍ່ຢາກລົມແບບໃຫ້ເປັນຕົນເປັນໂຕ. ແມ່ນ. ຢ້ານເຂົາຫວງເນາະ. ໄປນີ້ໄປຫັ້ນເຂົາຊິຫວງເນາະ. ໂອ້ຍ ຄົບເປັນຊູ້ເປັນແຟນແລ້ວ ໄປໃສກໍບໍ່ໄດ້ເດ້. ໄປເຕັ້ນລຳວົງກໍບໍ່ໄດ້ແລ້ວ ບຸນວັດ. ບຸນວັດບ້ານ ຢູ່ແຖວນີ້ນີ້ ສ່ວນໃຫຍ່ແລ້ວເຮົາຊິໄດ້ຄ້າຍໆກັບປາຕີ້ນີ້ ໄດ້ແຕ່ຕອນບຸນວັດແມ່ນບໍ່? ແມ່ນ. ບໍ່ມີເທັກ ບໍ່ມີອີ່ຫຍັງເນາະ. ບໍ່ມີ. ສະຫຼຸບແລ້ວບໍ່ມີງານບຸນວັດນີ້ກໍບໍ່ໄດ້ໄປໃສ. ແມ່ນ. ອັນດົນໆໄດ້ໄປເທື່ອໜຶ່ງ ຖ້າມັນມີອັນ ກໍເລີຍປົດປ່ອຍເນາະ. ແມ່ນ. ກໍເລີຍປົດປ່ອຍເຕັມທີ່. ໂອ້ ມື້ຄືນນີ້ອ້າຍກໍເຫັນອັນສາວ ໜ້າຈະແຖວໆສາວທ່າຂັນແກ້ວນີ້ລະ ລຸ່ມໄປຫຼາຍເນາະ ຫຼືວ່າຈັ່ງໃດ? ຕາມຫຼັງພວກນ້ອງຫະ ເຫັນເປັນຈຸ້ມຫະແມ່ນບໍ່? ບໍ່ແມ່ນ. ສາວບ້ານໃດທາງນັ້ນ? ທາງນາຕານ. ໂອ້ ທາງນາຕານນີ້ ຫຼາຍເດ້ ທາງນາຕານ ເຂົາເຈົ້າບໍ່ໄດ້ໄປ ເຂົາເຈົ້າບໍ່ໄດ້ໄປເຮັດວຽກ ເພາະວ່າເຂົາເຈົ້າເຂົ້າໂຮງຮຽນແລ້ວມັນຫຼາຍ. ຢູ່ບ້ານນີ້ເຂົາໄປເຮັດວຽກເບິດ. ເອົາ ອັນນີ້ກໍຄືນ້ອງໃບເນາະ ນ້ອງໃບກໍເປັນລູກກຳພ້າ ບໍ່ເຄີຍເຫັນຮອດໜ້າພໍ່ໜ້າແມ່ ເອີຍ ບໍ່ເຫັນຮອດໜ້າພໍ່ ເຫັນແຕ່ໜ້າແມ່ ແຕ່ພໍ່ນີ້ກໍເຫັນແຕ່ຮູບພຸ້ນນະ. ກໍຕອນປັດຈຸບັນນີ້ກໍຢູ່ນຳປ້າເນາະ. ແມ່ເດ ແມ່ກໍເສຍເນາະ ເສຍແຕ່ອາຍຸ 13. ສະຫຼຸບແລ້ວຕອນນີ້ກໍຢູ່ນຳປ້າ. ເອົາ ຈັ່ງໃດກໍເອົາໃຈຊ່ອຍນ້ອງເພິ່ນກັບການສູ້ຊີວິດຕໍ່ໄປ. ດຽວໄປເບິ່ງ ນ້ອງໃບເພິ່ນວ່າເພິ່ນມີໝູຢູ່ໃດ໋. ຢູ່ໃສຄອກໝູ? ອ້າວ ນ້ອງຢູ່ຫົວພູນີ້ກະຮູ້ ແຕ່ວ່າບໍ່ຈື່. ລາວບອກວ່າແຕ່ ນ້ອງພໍ່ບໍ? ລາວບອກຝາກຄວາມໄວ້ແຕ່ນ້ອຍ ໃຫຍ່ມາແລ້ວໃຫ້ໄປຕາມຫາ ຈະໄປຕາມຫາຈັ່ງໃດບໍ່ຮູ້. ຊື່ຫຍັງລະ? ລືມ ມີຊິຖາມປ້າຫຍັງ. ຖາມເບິ່ງເດີ ລາວຊື່ຫຍັງແນວໃດ. ດຽວ ລາວໄປຢູ່ຫົວພູນີ້ແຫຼະ. ດຽວໄປຫາອ້າຍ ດຽວອ້າຍພາໄປ. ຄັນຢູ່ຫົວພູໜ້າຈະ ໄປຢູ່ອັນນ້ຳອາວ. ໜ້າຈະ ເຂົາເຈົ້າໜ້າຈະຮູ້ອ້າຍຢູ່ດອກ. ຄືໝູຢູ່ໃສລະ? ເອົາ ຄອກເພິ່ນບໍ່ນີ້? ແມ່ນ ຄອກກະຫາຍ. ໂອ້ ເດ້ໝູຕົວດຽວ. ໂອ້ ຕົວດຽວນີ້. ໂອ້ ເຮລໂລ ສະບາຍດີ. ອຸດໆໆ ກິນບໍ່ຫຳ ກິນບໍ່? ຮະ ບໍ່ກິນ. ໂອ້ຍ ກິນບໍ່ ຫຼືບໍ່ກິນ? ໂອ້ຍ ຕົວດຽວນີ້ ມັນບໍ່ຖືພາເລີຍ. ຊິຖືພາຈັ່ງໃດ ມັນບໍ່ໄດ້ໄປໃສ ກໍຄືເຈົ້າຫັ້ນແຫຼະ ຢູ່ແຕ່ເຮືອນ. ຊິໄດ້ຜົວນຳໝູ ກໍຢ່າເນາະ. ໝູເຈົ້າກໍຊິເປັນໂສດຄືກັນກັບເຈົ້າຕະຫຼອດໄປ. ໂອ້ ດ້ານຫຼັງນີ້ຄັກເນາະ. ອັນນັ້ນເຮືອນຜູ້ໃດນ້ອງ ຕົວນັ້ນ? ເຮືອນຫຼັງໄມ້ນະ. ທາງເຮືອນຈຸນ້າສາວ. ໄມ້ຫຼັງນີ້ໄດ໋. ແມ່ນ. ເຂົາເຈົ້າອອກເຮືອນໃໝ່ຫວາ? ແມ່ນ ເຂົາເຈົ້າກຳລັງຊິປຸກເຮືອນໃໝ່. ອັນນີ້ກະເຮືອນນ້າສາວນີ້ເດ້ ລາວຢູ່ເຮືອນ. ໂອ້ ສະແດງວ່າອ້າຍເອື້ອຍນ້ອງເຂົາເຈົ້າຢູ່ຈຸ້ມນີ້ໝົດເນາະ. ແມ່ນ. ອໍ ບານປະຕູແມ່ນຫຍັງກະເຂົາເຈົ້າເຮັດເອງໝົດເລີຍ ເຮັດເອງໝົດເລີຍ. ໄປ ດຽວເຮົາໄປຫາໝູ່ຫາພວກເຮົາຢູ່ພຸ້ນບາດນີ້. ນ້ອງໃບ ປົກກະຕິກໍມີໝູ່ຫຼາຍບໍ່ນາງ? ໝູ່ນ້ອງຫວາ? ເອີ ມີຢູ່ ແຕ່ວ່າອັນເຂົາໄປເຮັດວຽກຫັ້ນນະ. ເລີຍຍັງຢູ່ແຕ່ນ້ອງນີ້ແຫຼະ ແລ້ວກະແກ້ວມະນີຫຍັງລາວຫາກະມາ. ເອີ ແລ້ວຄືເຂົາ ອັນ ນ້ອງໆທີ່ໄປຫຼິ້ນນຳນີ້ ກະຊິເປັນລຸ້ນນ້ອງແມ່ນບໍ່? ແມ່ນ. ກະຫຼິ້ນນຳກັນເນາະ? ໄດ້ ຫຼິ້ນນຳກັນ. ຫຼິ້ນນຳກັນ. ແກ້ວມະນີກະລາວເປັນລຸ້ນເອື້ອຍ. ເອີ. ອັນຜູ້ຊື່ໃສນີ້ຄືກັນ ເປັນລຸ້ນເອື້ອຍ. ແຕ່ວ່າອັນເກີດຄົນລະເດືອນ. ລາວເກີດ ຈັກນ້ອງກໍບໍ່ຈື່. ເນາະ ໃສ? ເດ້ ລູກລາວສອງຄົນລະ ຜູ້ເມື່ອກີ້ນະເດ້. ຜູ້ໃດນ້າສາວ? ເດ້. ອໍ ນີ້ບໍ່ນ້າສາວ? ແມ່ນ. ນ້າສາວນີ້ຄືນ້ອງແມ່ແມ່ນບໍ່? ເອີ ສະບາຍດີ. ມາຫຼິ້ນນຳເພິ່ນກ່ອນອີກໜ້ອຍໜຶ່ງ. ເບິ່ງ ມາປະຊັນຄວາມງາມເບິ່ງນ້າສາວກັບຫຼານ. ນ້າສາວນີ້ໄດ້ລູກຈັກຄົນລະ? ສອງຄົນ. ໂອ້ ສອງຄົນລະ? ໂດຍ. ເອີ ບຳລຸງຈັ່ງໃດຈັ່ງຍັງງາມປານນີ້? ຫົວໜ້າເບິ່ງດູນ້ອງໃບ ມາຮຽງກັບນ້າສາວເບິ່ງດູ ເບິ່ງນ້າສາວກັບຫຼານ. ເອົ້າ ຜູ້ບ່າວຊິຫຼົງໂລດບາດນີ້. ເອີ ຢ່າເດີ ຢ່າມາລົມຫຼານ ຫຼົງໄປທັກກັນນ້າສາວ ຫ້າມເດີ ລູກສອງແລ້ວເດີ ເນາະ ລູກສອງຜົວໜຶ່ງໄດ໋. ເປັນນ້ອງແມ່ບໍ່? ໂດຍ. ນ້ອງຄິງໆເລີຍເນາະ ເປັນນ້ອງຫຼ້າບໍ່? ນ້ອງຫຼ້າຂອງແມ່ບໍ່? ເອີ. ຫ່າງກັນຈັກປີນີ້ກັບຫຼານນີ້? ນີ້ນະ. ເອີ. 24ແລ້ວຂ້ອຍ. ເຈົ້າ 24 ອັນນີ້ 25. ບໍ່. 17 ປີ. ເອີ 17 ອັນນີ້ 24 ກໍຫ່າງກັນ 7 ປີເນາະ. ໂດຍ. ທີ່ຈິງຫ່າງກັນ 7 ປີກໍສ່ຳກັບເອື້ອຍກັບນ້ອງຫັ້ນແຫຼະ ເທົ່າແຕ່ວ່າຖືອັນນ່າ ສັກຖືນາມ ຜູ້ດີຜູ້ນີ້ກໍເປັນນ້ອງຂອງແມ່. ອ້າຍເອື້ອຍນ້ອງແທ້ເຈົ້າມີຈັກຄົນກໍ? ຫຼາຍແຫຼະ. ຫ້າ ສີ່ຄົນເນາະ. ສີ່ຄົນ. ແລ້ວອັນນີ້ຖາມໃນຊາຜູ້ນີ້ວ່າບໍ່ເຄີຍເຫັນໜ້າພໍ່ຈັກເທື່ອເລີຍ ແມ່ນແທ້ບໍ່? ບໍ່ເຄີຍ. ບໍ່ເຄີຍ. ໂອ້ ພໍ່ເພິ່ນອອກຈາກຄອບຄົວນີ້ ແຕ່ຜູ້ນີ້ຈັກປີ? ດົນແລ້ວ. ແຕ່ນ້ອຍໆເລີຍບໍ່? ໂດຍ. ຊິບໍ່ຈື່ຮອດຄວາມພຸ້ນເນາະ ນ້ອງໃບຊິບໍ່ຈື່ຮອດຄວາມພຸ້ນລະ. ໂດຍ. ນີ້ກໍ 17 ເນາະ. ປ້າລຸງກັບແມ່ເຖົ້າລ້ຽງແຕ່ນ້ອຍ. ແຕ່ນ້ອຍ. ໃຫຍ່ມາກໍເລີຍຮູ້ວ່າອັນໃຜເປັນພໍ່ເປັນແມ່. ສະແດງວ່າຕອນທີ່ນ້ອງເກີດຜູ້ນີ້ນີ້ ຜູ້ດີອາຍຸ 7 ປີ. ເຈົ້າ 3 ປີ ເຈົ້າ 3 ປີ ຜູ້ນີ້ກໍປະມານ 10 ປີ ກໍໄລ່ເລ່ຍກັນເນາະ ກໍຍັງເປັນຜູ້ນ້ອຍຢູ່. ເອີ ປະມານນັ້ນ. ແລ້ວແມ່ເພິ່ນນີ້ເປັນຫຍັງຈັ່ງເສຍ? ເພິ່ນໂຊທຳມະດານີ້. ໂຊເປັນເຈັບເປັນໄຂ້ນີ້ເນາະ. ໂດຍ. ເປັນຄົນຮູ້ຢູ່ບໍ່ນີ້? ຮູ້ຢູ່. ຮູ້ຢູ່. ຜູ້ບ່າວຫຼາຍຢູ່ບໍ່? ບໍ່ມີ. ບໍ່ຫຼາຍ. ວ່ານັ້ນຟ້າວຕອບແມ່. ເອີ ອ້າຍຊິໃຫ້ນ້າສາວເຈົ້າ. ເອີ ເອົາຜູ້ນັ້ນປ້າບໍ່? ແມ່ນ. ແມ່ ແມ່ ປ້າ ປ້າເນາະ ປ້າ ປ້າ ຖາມແດ່ ຫຼານເຈົ້ານີ້ຜູ້ບ່າວຫຼາຍບໍ່? ບໍ່ ບໍ່ມີ ຖ້າເຈົ້າ ບໍ່ມີ. ໂອ້ຍ ຢ່າຖ້າດອກ ເຈົ້າໂສດລະຖ້າເອົາເຈົ້າ. ໂອ້ ໂອ້ ແລ້ວ ແລ້ວ ໂອ້ຍ ຍັງແຕ່ລູກຊາຍໂສດຢູ່. ເອົາລູກຊາຍ ດຽວຊິຫາໃຫ້. ຢາກໄດ້ຫຼານເຂີຍຢູ່ບໍ່ປ້າ? ຢາກໄດ້. ແລ້ວກໍຫຼານສາວເຈົ້າພັດຍັງບໍ່ມັກຜູ້ບ່າວຢູ່. ມັກຜູ້ຍິງ ແມ່ນບໍ່? ມັກຜູ້ຊາຍຫັ້ນແຫຼະ ແຕ່ວ່າອັນ ມັກຜູ້ຊາຍ ແຕ່ຍັງບໍ່ທັນໄດ້ເປີດເຈີ. ແມ່ນ ຍັງຫຍຸ້ງຍາກເນາະ ຄັນເອົາມາ ຄັນເອົາແລ້ວບໍ່ມີຜູ້ຊ່ອຍປ້າໄດ້ບາດນີ້ຫາ. ເຈົ້າໄປແລ້ວ ແຖວນີ້ນີ້ ສ່ວນໃຫຍ່ເຂົາເຈົ້າມາຢູ່ພີ້ບໍ່ ເຂົາເຈົ້າເອົາຜົວນີ້? ຫຼືໄປນຳຜົວ? ເອີ ຜູ້ເມືອກໍເມືອ ຜູ້ສູ້ກໍສູ້. ໂອ້ ແຕ່ວ່າຜູ້ສູ້ກໍມີເນາະ. ຜູ້ສູ້ນີ້ສາເຫດຍ້ອນຫຍັງ? ເອີ ນັ້ນເອງ ເຂົາບໍ່ມີເງິນບໍ່ ຫຼືວ່າຈັ່ງໃດ? ບໍ່ ຍ້ອນວ່າຜູ້ເຂົາເຈົ້າບໍ່ເມືອ ຜູ້ເຂົາເຈົ້າບໍ່ໜີຈາກພໍ່ຈາກແມ່ລະສູ້. ແບບວ່າເມຍເຮົາບໍ່ຍອມເມືອກໍຈຳເປັນເນາະ ແນວມັກເນາະ. ແມ່ນບໍ່? ຈຳເປັນມັກແລ້ວກໍສູ້ ສູ້ນີ້ໄດ້ແຕ່ງບໍ່? ແຕ່ງກໍ ແຕ່ງກໍບໍ່ແຕ່ງໄດ້ຫຼາຍ. ແຕ່ກໍຫຼຸດກັບອັນຕານເມືອເນາະ. ເອີ ຫຼຸດຕານເມືອ. ໂອ້ ແພງໄດ໋ ຕົວນີ້ກໍໄດ້. ບໍ່ ໂອ້ຍ ຄັນອັນ ຊ່ຳ ດຽວນີ້ນີ້ຜູ້ໃດເວົ້າຄ່າດອງອັນນ້ອງນີ້ໄດ້ແດ່? ຜູ້ໃດເປັນຜູ້ເອີ້ນຄ່າດອງລາວ? ຂ້ອຍນີ້ແຫຼະ. ເຈົ້າ ໂອ້ໂຫ ຢູ່ຖືກໝ່ອງແລ້ວບາດນີ້. ເອີ ຢູ່ຖືກໝ່ອງແລ້ວບາດນີ້ ພີ່ນ້ອງເອີຍ. ບາດນີ້ເດີ ເຂົ້າເລື່ອງເລີຍບາດນີ້. ລ້ຽງແຕ່ນ້ອຍໆພຸ້ນນີ້ຫະ. ອໍ ແດງໆພຸ້ນ. ແຕ່ແມ່ລາວເສຍແມ່ນບໍ່? ບໍ່ແລ້ວ ແມ່ມັນເມືອເອົາ ແມ່ມັນເມືອຜົວນາກາຍພຸ້ນ ຂ້ອຍລ້ຽງເອົາ. ໂອ້ ສະແດງວ່າຕັ້ງແຕ່ເຂົາເຈົ້າຍັງບໍ່ທັນໄດ້ປະກັນ ກໍແມ່ນເກີດມາແລ້ວຢູ່ນຳອັນເຈົ້າເລີຍວ່າຊັ້ນເນາະ. ສະແດງວ່າສິດທຸກຢ່າງກໍຊິຂຶ້ນກັບປ້ານີ້ນະ. ແມ່ລາວ ໂອ້ ສອງຜົວ ຜົວໜຶ່ງຢູ່ພູນາກາຍພຸ້ນ ເມືອງນາກາຍພຸ້ນ. ໂອ້ ສອງຜົວ. ກໍທຳມະດາ ແບບວ່າເອົາແລ້ວບໍ່ເລີ ແບບວ່າບໍ່ຢູ່ນຳດຽວ ແລ້ວປະດຽວ. ກໍບໍ່ເປັນຫຍັງ ມັນໂຊກຊະຕາລາຍມື. ໂຕນີ້ບໍ່ມີຜູ້ໃດດອກວ່າຊິວ່າຢາກໄດ້ແບບຊີ້ນະ ແຕ່ວ່າມັນເລືອກບໍ່ໄດ້ຄົນເຮົາ. ແມ່ນ ໃນເມື່ອຊະຕາລາຍມືມັນມາແບບຊັ້ນ ຈຳເປັນແມ່ນບໍ່? ພໍອັນນີ້ກໍຫັ້ນໄດ້ ສັນເຈົ້າບໍ່ຮູ້. ຜູ້ໃດ? ຜູ້ອັນເວົ້າອັນຄຳສະໄຫວຫັ້ນເດ້ຊັ້ນນະ. ເສຍແລ້ວ ເຈົ້ານີ້ເຈົ້າບໍ່ຮູ້ຊັ້ນນະ. ຮູ້ ໄກກັນ. ຄຳສະໄຫວຫັ້ນບໍ່? ພໍ່ອີນີ້ຫັ້ນ ມາມັກແມ່ອີນີ້ບໍ່? ມາມັກມາລົມເອົານີ້ແຫຼະ ຊິເອົານີ້ແຫຼະ. ມາມັກມາລົມເອົາ ເວົ້າຊິເອົາ ເຮົາເລີຍເອົາແຫຼະ. ໂອ້ ຂ້ອຍຮູ້ແລ້ວ ໄອ້ນ້ອງເຈົ້າຢູ່ໃສ. ຢູ່ໄປຢູ່ມາດຽວ. ໂອ້ ຄັນແມ່ນພໍ່ມັນບໍ່ຕາຍຊິ ລາວຢາກເອົາເມືອຢາມເກາະ ມາຢາມເຮືອນ ເພາະລາວພໍ່ຕາຍກ່ອນ. ຕອນຍັງນ້ອຍຫັ້ນ ລາວໂອນເງິນໃຫ້ແມ່ຊື້ຕ່າງຫູໃຫ້ ແຕ່ວ່າຫັກແລ້ວ ລາວໄປປ່ຽນເອົາໃໝ່ ແມ່ປ່ຽນໃຫ້ໃໝ່. ເຈົ້າຮູ້ອັນໄອ້ນ້ອງເຈົ້າຢູ່ບໍ່? ບໍ່ງາມແຫຼະ. ບໍ່ຮູ້ເລີຍ. ບໍ່ເຄີຍ ຢາກຮູ້ບໍ່? ຢາກ. ຢາກຮູ້ບໍ່? ຢາກ. ລູກສາວຂອງພໍ່ເຈົ້າຫະ ຢູ່ໃກ້ໆຂ້ອຍນີ້ ຂ້ອຍຮູ້ແລ້ວ ຄືປ້າເຈົ້າເວົ້ານີ້ ຂ້ອຍຮູ້ລະ ເຂົາເຈົ້າໄປເຮັດວຽກຢູ່ໄທແລ້ວ. ແຕ່ເຂດລາວເສຍ ເຂົາເຈົ້າກໍລຳບາກຄືກັນ ກໍຄືກັນວ່າຊີ້ລະ ເຮືອນເຂົາເຈົ້າແຮ່ງບໍ່ທັນແລ້ວຊ້ຳ. ມາມັກແມ່ອີນີ້ບໍ່? ເອົາແມ່ອີນີ້ບໍ່? ມາເຮັດວຽກຢູ່ພີ້ແລ້ວມາມັກແມ່ອີນີ້ບໍ່? ບໍ່ຮູ້ແຫຼະ ຜູ້ນີ້ກໍບໍ່ຮູ້ກັນ ລົ້ມແຫຼະ. ລົ້ມແລ້ວທາງເລີກກະທັງມີເມຍບາດນີ້. ເອົາ ເສັດບາດນີ້. ຜູ້ກໍມີເມຍ. ໂອ້ ຕໍ່ພໍ່ຂ້ອຍຍັງ ພໍ່ຂ້ອຍທ່ຽວໄປຫາ ບໍ່ແມ່ນນ້ອຍ ທ່ຽວໄປຫາອັນພໍ່ອີອັນນີ້ ໄປລີ້ ໄປສະເໜີລີ້. ລາວລີ້ໄດ໋ ລາວອາຍລີ້. ຕັດຕໍ່ລົດໂຊບໍ່? ຮູ້ແລ້ວ ຮູ້ແລ້ວຊັ້ນນະ. ດຽວ ແລ້ວອັນຜູ້ນີ້ນີ້ ຄັນສົມມຸດຜູ້ບ່າວມາລົມນີ້ ຖືວ່າເຈົ້າເວົ້າຄ່າດອງໄດ້ເລີຍເນາະ. ເຂົ້າມາໄດ້ ກໍເປັນລູກຂ້ອຍນະ. ໂອ້ ສ່ຳລູກເຈົ້າເນາະ ເອົາແພງເຫາະ. ເອົາແພງເນາະ. ເອົາແພງຢູ່ບໍ່? ບໍ່ເອົາແພງວ່າຊີ້ນະປະ. ໂອ້ ຫຼານກໍໄດ້ ໂອ້ຍ ມັນກໍແລ້ວແຕ່ປ້າບໍ່ ໄດ້ກໍໄດ້. ດຽວ ເຈົ້າໜ້າເຂົາປົບເລີຍເນາະ. ຕາມຮີດ ປົກກະຕິຄ່າດອງເຂົາເຈົ້າແຖວນີ້ ແຖວນີ້ໂດຍປະມານນີ້ ເງິນປະມານຈັກລ້ານກໍ ເຂົາເຈົ້າແຕ່ງກັນ? 20 ລາງຄົນກະ 20 ລ້ານ ລາງຄົນກະ 10 ປາຍລ້ານ. ມັນຄືວ່າແຫຼະເນາະ ມັນຢູ່ທີ່ຄວາມຮັກ ມັນບໍ່ແມ່ນວັດກັນຢູ່ທີ່ເງິນ ມັນຢູ່ທີ່ຄວາມຮັກ. ວັດກັນທີ່ໃຈ. ວັດກັນທີ່ໃຈ. ແລ້ວບໍ່ມີເງິນບໍ່ໄດ້ເລີຍເນາະ ລ້ຽງແຂກເຮັດແນວໃດ? ມີຄຳນຳບໍ່? ມີ. ມີກໍບາດໜຶ່ງບໍ່ໄດ້ຄຳ. ໂອ້ ມີຄຳແລ້ວກໍ ເຂົ້າກ້ອນສະຫຼຶງໜຶ່ງກໍໄດ້ບໍ່? ບໍ່ແລ້ວ. ເຄິ່ງໜຶ່ງກໍໄດ້ບໍ່? ຄັນແມ່ນສູ້ລະ 2 ສະຫຼຶງ. ໂອ້ ສູ້ 2 ສະຫຼຶງ ຄັນແຕ່ງຕານເມືອລະບາດໜຶ່ງເລີຍ. ມີໝູນຳເນາະ? ມີໝູ. ງົວຄວາຍບໍ່ເອົາກໍໄດ້ຕິ? ໂອ້ ບໍ່ເອົາຄັກເດ້. ຄວາຍກໍມີ ພີ້ ແມ່ເຖົ້າໃຫ້ຄັກ ພີ້ ທາງພີ້ຄວາຍກໍມີເກາະ ທາງພີ້. ໂອ້ ແມ່ເຖົ້າເຍີເລີຍລະນີ້. ໂອ້ຍ ບໍ່ໄດ້ເດ້ເນາະ ມາເອົາຫຼານສາວທັງທີຄວາຍຈັກໂຕໄດ້ເນາະ ແມ່ເຖົ້າ. ຢ່າງໜ້ອຍກໍຄອບຜີຄອບສາງເນາະ. ຜີທາງນີ້ເພິ່ນມັກກະໂຕຄວາຍຫັ້ນໄດ໋ ພີ່ນ້ອງເອີຍ. ບັກຂະພອນກັບສຸປາຫ້ຳໃຫ້. ໂອ້ ຢ່າເອົາອອກ ຢ່າເອົາອອກມາເດີ. ເອົາ ກະໄດ້ຮູ້ຈັກນ້ອງເພິ່ນເຕີບໜຶ່ງເນາະ. ໄປ ດຽວເຮົາໄປຫາໝູ່ເນາະ ເດີ. ຂອບໃຈເດີປ້າເດີ ຫຼາຍເທື່ອ ຫຼາຍເທື່ອຈັ່ງມາຫຼິ້ນນຳ. ຂອບໃຈຫຼາຍໆ. ເຈົ້າ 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 ເຈົ້າ.